ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ຂໍຈະເລີນພອນສະບາຍດີອອກຕົນຍາດໂຍມທ່ານສາທຸຊົນທັງຫຼາຍ. ມື້ນີ້ອາດຕະມາພາບກໍມີຂໍ້ຄິດຄະຕິທຳມາຝາກອີກເຊັ່ນເຄີຍ, ດັ່ງຫົວຂໍ້ທີ່ວ່າ ນັດຖິໂລເກ ອະນິນທິໂຕ, ບຸກຄົນບໍ່ຖືກນິນທາບໍ່ມີໃນໂລກ. ເພາະສະນັ້ນ ຄົນໃນໂລກນີ້ທຸກຄົນລ້ວນແຕ່ຖືກນິນທາ. ເຮົາຕ້ອງເຂົ້າໃຈໂລກະທຳແປດເສຍກ່ອນ. ໂລກະທຳແປດຄືມີລາບເສື່ອມລາບ, ມີຍົດເສື່ອມຍົດ, ມີສັນລະເສີນ, ມີນິນທາ, ມີສຸກ, ມີທຸກ. ເມື່ອເຮົາເຂົ້າໃຈໂລກະທຳແປດຢ່າງແຈ່ມແຈ້ງແລ້ວ, ຈິດໃຈເຮົາກໍຈະຜ່ອງໃສ, ມີຄວາມສຸກ. ໃຫ້ເຂົ້າໃຈຊະວ່າ ຄົນໃນໂລກນີ້ມີທັງຄົນນິນທາ, ມີທັງຄົນສັນລະເສີນ. ເຮົາເຮັດດີກໍຕາມ, ຖ້າຄົນທີ່ເຂົາບໍ່ມັກເຮົາ ເຂົາກໍຈະນິນທາ, ຖ້າຄົນທີ່ເຂົາມັກເຮົາ ເຂົາກໍຈະສັນລະເສີນ. ໃຫ້ເຮົາເຂົ້າໃຈວ່າທຸກຢ່າງໃນໂລກນີ້ລ້ວນແຕ່ເປັນທຳມະຊາດຂອງມັນເອງ, ກໍຄືດັ່ງທີ່ກ່າວມາວ່າມີລາບເສື່ອມລາບ, ມີຍົດເສື່ອມຍົດ, ມີສັນລະເສີນ, ມີນິນທາ, ມີສຸກ, ມີທຸກ. ກໍຈຶ່ງຂໍໃຫ້ເຂົ້າໃຈໃນໂລກະທຳແປດ. ບຸກຄົນໃນໂລກນີ້ລ້ວນແຕ່ຖືກນິນທາ, ແມ້ພະສຳມາສຳພຸດທະເຈົ້າ ອົງສັບພັນຍູຕະຍານຂອງໂລກກໍຍັງຖືກນິນທາ. ນັບປະສາອີ່ຫຍັງຄົນທຳມະດາຄືເຮົາຈະບໍ່ຖືກນິນທາ. ເພາະສະນັ້ນຈຶ່ງຂໍຝາກວ່າ ໃຫ້ຈົ່ງເຂົ້າໃຈໂລກະທຳແປດ, ແລ້ວເຮົາກໍຈະມີຄວາມສຸກ, ຈະບໍ່ຫວັ່ນໄຫວກັບຄຳນິນທານັ້ນໆ. ຂໍຈະເລີນພອນ.